ໃສພາລູກເບິ່ງດູບ່ອນຢູ່ບ່ອນນອນ ບໍ່ປຽກເບິດບໍ່ ເວລາຝົນຕົກແຮງຫາແມ່? ບໍ່ປຽກ ຂໍຜ້າຢອກ ຜ້າຢອກເດ້ ຈົນເອົາອັນເດຊາມບັກໃຫຍ່ໆ ແລ້ວກໍເອົາອັນກະປິດນ້ຳສີກະໂຕງຫັ້ນ. ໂອ້ ບໍ່ມີຫຍັງໝົດ. ໂອ້ ເນາະ ຄືວ່າຝົນຕົກນີ້ບໍ່ມີບ່ອນຢູ່ ເວົ້າແລ້ວກະ ບໍ່ມີບ່ອນຢູ່ ນີ້ແຫຼະ ຈົນເອົາຜ້າແພນີ້ປົກ ປົກໄວ້ ຢູ່ບ່ອນນອນເນາະແມ່ເນາະ. ໂອ້ຍ ພີ່ນ້ອງເອີຍ ຄົນເຮົາ ກົວ ກົວ ຢູ່ທົນນະ ຈັກຊິຫຼົ່ນມື້ໃດຍັງບໍ່ຮູ້ຈັກ. ເອົາເນາະ ອົດເອົາເລີຍແມ່ເອີຍ. ກໍຈົນໄດ້ຕາກໄວ້ ມັນຍ້ອຍມັນຫຍັງ. ໂດຍ ເບິ່ງແນ່ພີ່ນ້ອງເອີຍ ເຮືອນຊານແມ່ຕູ້ເພິ່ນເນາະ. ໂອ້ ເບິ່ງແລ້ວແຂງຂາ ມີແຕ່ໄມ້ຄ້ຳເອົາ ເອົາຜ້າຢາງປົກເອົາໃຫ້ແດ່ ຂອງມັນຫຼຸເບິດ ຫຼຸເບິດເຄິ່ງ ຄັນໄດ້ອັນໄມ້ຈອກມາ ຄັນໄດ້ຝາກະຈາດອີ່ຫຍັງມາແອ້ມເນາະ ອັນນີ້ ຝາກະຈາດກໍ 70-80 ແລ້ວ ເຂົາກໍບໍ່ກ້າ. ໂດຍ ໂອ້ຍເນາະ ພີ່ນ້ອງເອີຍ ຄືວ່າອັນນີ້ນີ້ແອ້ມໄວ້ເນາະ. ຮັບຈ້າງ ຂ້ອຍກໍໄປຮັບຈ້າງເອົາອັນນີ້. ໂດຍ ເຂົາເອົາໃຫ້ແລ້ວກໍເອົາມາບໍ່ໄດ້ເດ້ເຮີ້ຍເອີຍ. ໂອ້ຍ ພີ່ນ້ອງເອີຍ ອັນນີ້ເດ້ສະ ຜ້າຫົ່ມຕຸ້ມເຈົ້າບໍ່ນີ້ແມ່? ຜ້າຫົ່ມຕຸ້ມມັນປຽກ ເອົ້າ ມັນບໍ່ໄຫວ. ເບິ່ງພີ່ນ້ອງເອີຍ ມັນຊິໄດ້ຮອດມື້ໃດເນາະ ມັນຫັກຜຸພັງໝົດແລ້ວ ລາວເອົາຢາງມາໃສ່ ຜູ້ໃດ ຜູ້ໃຫຍ່ໃຈດີໃຈບຸນ ພີ່ນ້ອງເອີຍ ຢາກຊ່ອຍເລື່ອງສັງກະສີ ຫຼືວ່າເລື່ອງໄມ້ເລື່ອງຫຍັງເນາະ ເຮັດເຮືອນເຮັດຊານໃຫ້ແມ່ຕູ້ນາງເພິ່ນ ພີ່ນ້ອງເອີຍ ສາມາດທັກມາໄດ້ເດີເນາະ ບ່າວພາມີຊິມາມອບໃຫ້ເພິ່ນ ພີ່ນ້ອງເອີຍ ຫຼືວ່າມາດຳເນີນການໃຫ້ແມ່ຕູ້ເພິ່ນ ພໍໄດ້ເພິ່ນມີບ່ອນຢູ່ບ່ອນເຊົາ ຄືບ້ານໄຂ້ເນາະ ລູກຊາຍຫັ້ນເນາະ. ໄຂ້ ບໍ່ມີຢາກິນ. ເອົ້າ ວ່າຈະໄປໂຮງໝໍກໍບໍ່ມີເງິນຈັກຈະເອົາ. ໄຂ້ໄດ້ຫຼາຍມື້ແລ້ວບໍ່ແມ່? ໄຂ້ໄດ້ສາມມື້ ມາທາງໄກກໍຄືເຂົາດູຖູກ ບໍ່ມີ ຂໍເຂົ້າໃນຫ້ອງນ້ຳ ເອົາເຂົ້າໄປ ເອົາເຂົ້າໄປຮອດໃນ ໃຜບໍ່ມີອ່າງນ້ຳ ວ່າຫາຫ້ອງນ້ຳ ແລ້ວມັນຢູ່ໃນນີ້ ເຂົາກໍຍັງວ່າເຮືອນຫ້ອງນ້ຳນອນເນາະ. ດີບໍ່ດີເຂົາຫາເລື່ອງໃສ່ວ່າ ອັນລູກຊາຍຂ້ອຍກັບຂ້ອຍ ເຈົ້ານອນໄປນອນມາພັດຊີ້ກັນແຫຼະ. ເອົ້າ ເນາະ ຊ່າງເວົ້າ ເຮັດແນວໃດເນາະ ຄົນເຮົາມັນບໍ່ມີ ພີ່ນ້ອງເອີຍ. ມັນບໍ່ມີ ເຮັດແນວໃດ ມັນກໍຈຳເປັນແຫຼະເນາະແມ່ເນາະ. ໂອ້ຍ ວ່ານອນຂ້າງກັນ ກັນແນວລູກກັບແມ່ ພີ່ນ້ອງເອີຍ. ເມື່ອວານກໍໄປຂາຍຂອງນີ້ລະ. ໄດ້ມື້ໜຶ່ງເທົ່າໃດແມ່ ໄປຂາຍແບບຊີ້ຫະ? ລາງເທື່ອຫ້າຫົກມື້ຫັ້ນໄດ້ບໍ່ໂລໜຶ່ງ ປະມານ. ຈັກຊິໄດ້ກິນຫຼືບໍ່ໄດ້ກິນ ວ່າບໍ່ໄດ້ກິນກໍເຮືອນຫຼັງນັ້ນ ຫຼັງອັນຜູ້ອັນເຂົາຊື້ນົມຊື້ຫຍັງນີ້ເດ້ ເຂົ້າເຫຼືອ. ໂອ້ ອັນນີ້ເຂົ້າເຫຼືອແຫຼະ ເຂົາເອົາມາໃຫ້. ເອົາແມ່ເຖົ້າເຂົ້ານີ້ ເຂົາວ່ານັ້ນນະ ກໍເອົາ. ເບິ່ງພີ່ນ້ອງເອີຍ ມັນຄືເປື້ອນແທ້ແມ່ ກໍກິນບໍ່ແບບນີ້ນະ? ກິນແລ້ວ ເຮັດໃດ ມັນ ເອົາເງິນໄວ້ໃຫ້ເຈົ້າ ເຮົາກໍມີບໍ່ຫຼາຍ ແຕ່ເຮົາຢາກແບ່ງປັນແມ່ຕູ້ເອີຍ ໃຫ້ເຈົ້າສູ້ໆເດີແມ່ເດີ. ໃຫ້ໂຊກໃຫ້ໝານ ສູ້ໆ ໃຫ້ລ່ຳໃຫ້ລວຍເດີ. ອ່ະແມ່ ອ່ະ ໃຫ້ມີກວ່າເກົ່າ. ໂດຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັບບ່າວພາມີເດີພີ່ນ້ອງເນາະ ໃນຊ່ອງຢູທູບບ່າວພາມີແຊນແນວເນາະ ແລ້ວກະເຟສບຸກບ່າວພາມີນຳ ພີ່ນ້ອງເອີຍ. ມາພົບພໍ້ມື້ນີ້ກະຊິເດີນທາງເຂົ້າໄປເຂດບ້ານທາດອິງຮັງເນາະ ນະຄອນໄກສອນ ແຂວງສະຫວັນນະເຂດ. ວ່າບ່າວພາມີມາມື້ນີ້ເນາະ ພີ່ນ້ອງເນາະ ກະຊິເຂົ້າໄປຫາເຄສໜຶ່ງ ພີ່ນ້ອງເອີຍ ທີ່ວ່າເພິ່ນທຸກຍາກລຳບາກອະນາຖາຫັ້ນແຫຼະພີ່ນ້ອງ ເພາະວ່າມີຜູ້ໃຫຍ່ແນະນຳບ່າວພາມີເນາະ ເພິ່ນເຫັນຈາກຊ່ອງເບົາລີສາຍບຸນ ພີ່ນ້ອງເອີຍ ຊິເຂົ້າໄປຫາຄອບຄົວແມ່ຕູ້ນາງນີ້ແຫຼະເນາະ ພີ່ນ້ອງເນາະ ວ່າຊິເປັນຈັ່ງໃດ. ບ່າວພາມີກໍມາເປັນຄັ້ງແລກ ພີ່ນ້ອງເອີຍ ຖືວ່າມີຄົນແນະນຳມາ ແລ້ວກໍມີຜູ້ໃຫຍ່ໃຫ້ບ່າວພາມີເຂົ້າໄປຫາເພິ່ນເນາະ ກໍທຸກຍາກລຳບາກອະນາຖາຫັ້ນແຫຼະ ພີ່ນ້ອງເອີຍ. ປະ ຈັ່ງໃດຊິເປັນແນວໃດນັ້ນ ເຮົາກະໄປເບິ່ງໄປຊົມເນາະ ພີ່ນ້ອງເນາະ. ກ່ອນອື່ນກໍຢ່າລືມກົດໄລ້ກົດແຊເດີ ພີ່ນ້ອງເນາະ. ປະ ໄປເບິ່ງນຳກັນ ພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງເນາະ ບ່າວພາມີກໍມາຮອດເຮືອນຮອດຊານເພິ່ນ ພີ່ນ້ອງເນາະ. ມີຄົນຢູ່ຢູ່ບໍ່ ຄືມິດຊ່ອຍມ້ອຍຢູ່. ປາ ສະບາຍດີນ້ອງພູວົງ. ສະບາຍດີ. ໃຫ້ເພິ່ນພາມາ ພີ່ນ້ອງເອີຍ ບໍ່ເຄີຍມາຈັກເທື່ອເນາະ ເປັນຄັ້ງແລກທີ່ບ່າວພາມີໄດ້ເຂົ້າມາ ພີ່ນ້ອງເອີຍ. ມາຫຼາຍມື້ກ່ອນບໍ່ເຫັນແມ່ຕູ້ເພິ່ນ ແລະ ພີ່ນ້ອງ ເຮືອນຊານເພິ່ນບໍ່ ຫຼືອີ່ຫຍັງເນາະ ຊິເຂົ້າໄປຖາມໄຖ່ເບິ່ງກ່ອນເນາະ ເພາະວ່າເຫັນແຕ່ໃນຄລິບຂອງເບົາລີສາຍບຸນ ພີ່ນ້ອງເອີຍ ເພິ່ນເຂົ້າມາຫາເນາະ. ໂອ້ ອັນນີ້ເຮືອນຊານລາວບໍ່ ຫຼືວ່າແນວໃດ ພີ່ນ້ອງເອີຍ? ໂອ້ ສະບາຍດີເດີແມ່ຕູ້ເດີ. ໂດຍ ສະບາຍດີ. ນີ້ແຫຼະ. ໂອ້ ຈ້າ. ໂດຍ ອັນນີ້ ຮັບຈ້າງນີ້ແຫຼະ. ບ່ອນເຮັດຢູ່ຄົວກິນບໍ່ແມ່ນີ້ຫະ? ເອີ. ໂອ້ ນີ້ແຫຼະ ພີ່ນ້ອງເອີຍ. ຍ່າງອັນນັ້ນຍ່າງອັນນີ້ແຫຼະ. ເອີ ມາເປັນຄັ້ງແລກເຮົາກໍໄດ້ເນາະ. ແມ່ນລະ. ຢູ່ເຮືອນຢູ່ຊານຈັກຄົນນີ້ຫະແມ່? ສອງຄົນນີ້ແຫຼະ ສອງແມ່ລູກນີ້ແຫຼະ. ສອງແມ່ລູກ. ໂອ້ ອັນນີ້ບ່ອນເຮັດຢູ່ ເຂົ້າກໍວ່າຊິກິນນີ້ບໍ່ມີ ນີ້ເດ້ ຂ້ອຍຈະໄປເກັບກະປ໋ອງ. ໂອ້ ຂາຍອັນນີ້ແຫຼະກິນ. ຂາຍກະປ໋ອງນີ້ ເກັບກະປ໋ອງຂາຍ. ໂອ້ ຂໍອະນຸຍາດເດີແມ່ເດີ ມາເປັນຄັ້ງແລກ. ຊື່ແມ່ຕູ້ຫຍັງຫັ້ນນະ? ປ້ານາງ. ປ້ານາງ. ໂອ້ ອາຍຸຈັກປີແລ້ວແມ່? 70 ປີແລ້ວ. 70 ປີແລ້ວຕິ? 69 ກໍສ່ຳ 70. ໂອ້ ແລ້ວປີນີ້. ໂດຍ ຢູ່ໃນເຮືອນນີ້ສອງຄົນບໍ່? ຢູ່ໃນສອງຄົນ ສອງຄົນແມ່ລູກນີ້ແຫຼະ. ໂອ້ ຜູ້ຍິງຫຼືຜູ້ຊາຍລູກແມ່ຕູ້ຫະ? ຜູ້ຊາຍ. ໂອ້ ເພິ່ນຢູ່ໃນພຸ້ນບໍ່? ເອີ ຢູ່ໃນ ບໍ່ສະບາຍ ເພິ່ນວ່າເພິ່ນໄຂ້ ມັນໄຂ້ຢູ່ ໄຂ້ແຕ່ວານ. ເປັນໄຂ້ບໍ່ສະບາຍ. ໄຂ້ແຕ່ມື້ຄືນພຸ້ນໄຂ້. ເພິ່ນເຮັດກິນ ເຮັດຫຍັງກິນຫະແມ່? ບໍ່ໄດ້ເຮັດຫຍັງແລ້ວ ເປັນຄົນໃຊ້ເຂົານີ້ແຫຼະ. ເອົາ ເປັນຄົນໃຊ້ເພິ່ນ. ເອີ ນີ້ແຫຼະ ຮັບຈ້າງນີ້ແຫຼະ ຮັບຈ້າງ ຮັບຈ້າງ ພໍໄດ້ກິນນ້ຳກິນໃນ. ໂອ້ ອັນນີ້ຮັບຈ້າງເຮັດກິນໃຫ້ເພິ່ນບໍ່ ຫຼືວ່າຈັ່ງໃດ? ຮັບຈ້າງໃຫ້ເພິ່ນ. ໂດຍ ໂດຍ. ເພິ່ນຢູ່ພຸ້ນ ທາງວັດພຸ້ນ ທາງພຸ້ນ ຂ້າງພະເຢຊູ. ໂອ້ ໂດຍ ແມ່ ປິ່ນມາຫາລູກກ່ອນກໍໄດ້ເນາະ. ໂອ້ຍ ຝົນຄືຊິຕົກແລ້ວພີ່ນ້ອງເອີຍ. ຕົກແລ້ວ. ເຫັນແຕ່ຄລິບບ່າວລີເພິ່ນພີ່ນ້ອງເອີຍເນາະ ເຂົ້າມາຖ່າຍ. ໂອ້ ເຮືອນຊານເພິ່ນພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປທາງໃດເນາະ ພໍດີພໍ້. ໄປແລ້ວວ່າເພິ່ນຊິມາສຳພາດກັນຢູ່ ວ່າຊິໄປແລ້ວແຕ່ເຊົ້າ ບັດວ່າຫາຊັກເຄື່ອງເລາະ ຊັກເຄື່ອງຊັກຫຍັງຫັ້ນແຫຼະ ນີ້ເດ້ ຂອງກິນກໍໄດ້ ຊິມີພຽງ ໂອ້ ຕົ້ມໝາກເຂືອນີ້ແຫຼະ. ຕົ້ມໝາກເຂືອ ແນວຢູ່ແນວກິນ. ໂອ້ ໄປແຕ່ລະມື້ນະ ໄປຫາຮັບຈ້າງບໍ່ແມ່? ໄປຮັບຈ້າງຄູ່ມື້. ໂອ້ ໄປຄູ່ມື້ ຍ່າງແຕ່ນີ້ແຫຼະ ຍ່າງແຕ່ເຮືອນເຮົານີ້ແຫຼະ ກາຍຫຼັກ 12 ຮອດພຸ້ນ ຮອດຫຼັກ 6 ພຸ້ນໄປ. ຮອດຫຼັກ 6 ຫຼັກ 6 ຫຼັກ 8 ເນາະ. ເອີ ມີແຕ່ຍ່າງກັບຍ່າງແມ່ນບໍ່? ຍ່າງກັບຍ່າງ ບໍ່ເວົ້າ. ໂດຍ. ຍ່າງກັບຍ່າງ ຍ່າງກັບຍ່າງ ມັນບໍ່ມີລົດມີລາງ ແນວຄົນທຸກຄົນຍາກ. ແມ່ນໆ. ບໍ່ທຸກ. ນ້ຳໃນເດ້ຊະແມ່ ໃຊ້ນ້ຳຢູ່ໃສ? ນ້ຳໃນກໍຂໍນຳເພິ່ນ. ຂໍ ຍັງບໍ່ມີນ້ຳເປັນຂອງຕົວເອງຕິ? ບໍ່ມີ ບໍ່ມີ. ເອີ ຂໍ. ເຈົ້າມາຢູ່ໃນນີ້ເຫິງເຕີບແລ້ວບໍ່? 2 ປີແລ້ວໃດ໋. 2 ປີແລ້ວເນາະ. ແຕ່ທຳອິດຈະມາເຮັດອັນ ເຮັດຮົ້ວ ເຮັດຮົ້ວ ໄປສອງແມ່ລູກ ແລ້ວເອີ ລູກຮົ້ວພຸ້ນ ແລ້ວຫຼົງທາງ. ເອີ ຫຼົງທາງແລ້ວກໍບໍ່ຈັກບ່ອນໄປ 7-8 ມື້ ບໍ່ໄດ້ກິນເຂົ້າກິນນ້ຳ ອອກມາ. ເອົ້າ ເນາະ ຊ່າງວ່າແທ້. ບັນທາເວົ້າວ່າ ອັນ ຂໍອັນ ໂອ້ໂຫ ຊິກຳນຳແຜ່ນເດີ ວ່າແລ້ວກໍໄປຂໍ ໂອ້ໂຫ ຊິກຳນຳບັນທາ ຈັ່ງໄດ້ອອກມາ 7 ມື້. ໂອ້ ຢູ່ໃນປ່ານີ້ບໍ່? ເອົ້າ ເນາະ ຊ່າງວ່າແທ້. ແຕ່ທຳອິດທຳອໍນະ. ໂດຍ ໂດຍ. ອັນ ຫຼັງຈາກວ່າເພິ່ນຊື້ທີ່ຊື້ຫຍັງໃຫ້ແລ້ວ ອັນ ເຮືອນຊານນີ້ແມ່ນເຮັດເອງບໍ່ແມ່ ຕູບນ້ອຍນີ້ນະ? ອັນນີ້ກໍໝູ່ລູກຊາຍແຫຼະເຮັດນຳກັນ. ຕັດໄມ້ແດ່ ແລ້ວກໍໄມ້ກໍເຂົາທານຫັ້ນຢູ່ພຸ້ນແດ່. ໂດຍ ໂດຍ. ໄມ້ເກົ່າແດ່ ໄມ້ເກົ່າ ອັນພວກອັນເອົາລົດມາແລ້ວ ເຂົາວ່າ ແມ່ເຖົ້າເອົາບໍ່ ອັນໄມ້ ເອົາບໍ່ ເອົາບໍ່. ໂດຍ. ເຂົາໃຫ້. ຮອດປີປາຍແລ້ວແມ່ນບໍ່ ເຈົ້າຢູ່ນີ້ຫະແມ່? 2 ປີແລ້ວ. ໂອ້ ຊິ 2 ປີແລ້ວນີ້ ແນ່ພີ່ນ້ອງເອີຍເນາະ ບ່ອນເຮັດຢູ່ຄົວກິນເພິ່ນ ມັນຝົນຕົກນີ້ຮົ່ວເບິດບໍ່ແມ່? ຮົ່ວ ໃນເຮືອນກໍຮົ່ວ. ໂອ້ ປ້າພາລູກເບິ່ງແດ່ປະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຕາກະບາບເພິ່ນ ນີ້ແຫຼະ. ໂດຍ. ໝົດຂຶ້ນຕິ? ໝົດແທ້. ບໍ່ວ່າໄດ້ ຕາຍຫີຕາຍຫາ. ພາກັນຢູ່ສອງຄົນແມ່ລູກ ເພິ່ນວ່າ ເຮັດຊິໃຫ້ແມ່ຕູ້ເພິ່ນ ໃສພາລູກເບິ່ງດູບ່ອນຢູ່ບ່ອນນອນ ບໍ່ປຽກເບິດບໍ່ ເວລາຝົນຕົກແຮງຫະແມ່? ບໍ່ປຽກແລ້ວ. ໂອ້. ເພິ່ນຂໍຜ້າຢາກ ຜ້າຢາກເດ້. ຈົນເອົາອັນເດ ຊາມບັກໃຫຍ່ໆນັ້ນເດ ໂດຍ ໂຕງ ແລ້ວກໍເອົາອັນກະປິດນ້ຳສີ ແລ້ວກໍໂຕງຫັ້ນ. ໂອ້ ບໍ່ມີຫຍັງໝົດ. ໂອ້ ເນາະ ຄືວ່າຝົນຕົກນີ້ບໍ່ມີບ່ອນຢູ່ ເວົ້າແລ້ວກະ ບໍ່ມີບ່ອນຢູ່. ນອນໃນນີ້ ໂອ້ ນີ້ແຫຼະ ຈົນເອົາຜ້າແພນີ້ປົກ ປົກໄວ້. ໂດຍ ໂອ້ ເພິ່ນບໍ່ສະບາຍບໍ່ ລູກຊາຍຫາແມ່? ສະບາຍດີເດີບ່າວເດີ. ກິນຢາແລ້ວບໍ່? ເອີ ເທົ່ານີ້ແຫຼະ. ໂດຍ ອັນນີ້ຂອງເສື້ອກະຊົງເກົ່າ ເສື້ອເກົ່ານີ້ແຫຼະ ຊົງເກົ່າ ເສື້ອເກົ່າ. ອັນພວກບ່າວວີເອົາໃຫ້ຫັ້ນແຫຼະ. ເອີ ພວກເດັກນ້ອຍຫັ້ນແຫຼະເອົາໃຫ້ ຕົກມັນຂາດໝົດກໍມີ. ບ່ອນຢູ່ບ່ອນນອນເນາະແມ່ເນາະ. ໂອ້ຍ ພີ່ນ້ອງເອີຍ ຄົນເຮົາ ຫົວຢູ່ທົນນະ ຈັກຊິຫຼົ່ນມື້ໃດຍັງບໍ່ຮູ້ຈັກ. ເອົາເນາະ ເອີ ອົດເອົາເລີຍແມ່ເອີຍ ມື້ໃດມື້ໜຶ່ງຫາກຊິມີຜູ້ມອງເຫັນ ສູ້ໆເນາະ. ໂອ້ ອັນນີ້ ນີ້ເດ້ ເບິ່ງຜ້າຫົ່ມກໍໄດ້ ຂ້ອຍຈົນໄດ້ຕາກໄວ້ ມັນຍ້ອຍ ມັນຍ້ອຍ. ໂດຍ ເບິ່ງແດ່ພີ່ນ້ອງເອີຍ ເຮືອນຊານແມ່ຕູ້ເພິ່ນເນາະ. ເອີ ເບິ່ງແລ້ວແຂງຂາດ ມີແຕ່ໄມ້ຄ້ຳເອົາ ບໍ່ຄ້ຳໃຫ້ໄດ້. ໂອ້ ມັນຮົ່ວວ່າ ແລ້ວກໍເກັບສັງກະສີເກົ່າມາແອ້ມເນາະ. ໂດຍ ເກົ່າມາແອ້ມ. ຍັງບໍ່ໄດ້ກໍພໍໄດ້ສັງກະສີໃໝ່ພີ່ນ້ອງເນາະ ມາປ່ຽນໃຫ້ເພິ່ນ. ຖືວ່າສຸດໆເນາະແມ່ຕູ້ເນາະ. ສຸດໆ. ອັນນີ້ກໍມັນບໍ່ມີແນວມຸງ ແລ້ວກໍເລີຍປະໄວ້ນອກເລີຍບໍ? ທຳອິດຫັ້ນວ່າຊິປຸກ ໃຫ້ມັນປຸກຜິດພາດ. ເອີ ປຸກທາງນີ້ແຫຼະ ບໍ່ມີໄມ້. ໂດຍ ຫຼັງກະສີກັບເຮືອນຫຼັງນັ້ນແມ່ມາຊ່ອຍ. ເອີ ແຜ່ນໜຶ່ງສອງແຜ່ນ. ໂດຍ ເກັບມາເວົ້າແລ້ວກັນເນາະ. ເກັບມາ. ໂດຍ ໂດຍ ເບິ່ງພີ່ນ້ອງເອີຍ ມັນແຕກ ນອນກັບລູກຊາຍເພິ່ນໃນເຮືອນໃນຕູບນ້ອຍ ມັນກໍຮົ່ວເບິດແຫຼະພີ່ນ້ອງເອີຍ. ນີ້ ຮົ່ວ ນີ້ເນາະ ໄດ້ເອົາຢາງເອົາຫຍັງກັ້ງໄວ້ ກັ້ງເອົານີ້ແຫຼະ. ເອີ ມັນຮົ່ວແລ້ວເອົາຊາມໂຕ່ງໄວ້ບໍ່ແມ່? ໂຕ່ງແລ້ວມັນໂຈກ ໂຈກ ໂຈກ. ໂອ້ຍ ເນາະພີ່ນ້ອງເອີຍ. ລົງໄປ ໂອ້ ລຸ່ມພຸ້ນກໍຊ່ຳນ້ຳ ເພິ່ນລົງມາຮອດພີ້ແລ້ວນະ. ເອີ ເພິ່ນເປັນໄຂ້ເນາະ ລູກຊາຍຫັ້ນເນາະ. ໄຂ້ ບໍ່ມີຢາກິນ. ເອົ້າ ວ່າຈະໄປໂຮງໝໍກໍບໍ່ມີເງິນຈັກຈະເອົາ. ໄຂ້ໄດ້ຫຼາຍມື້ແລ້ວບໍ່ແມ່? ໄຂ້ໄດ້ສາມມື້ນີ້ແລ້ວ. ເອົ້າ ເນາະ ແຕ່ລະມື້ນີ້ມີແຕ່ພາກັນຍ່າງໄປຍ່າງມາແມ່ນບໍ່? ໄປຫາຮັບຈ້າງ. ມື້ໄດ້ກໍໄດ້ ລູກກໍໄດ້ ມື້ບໍ່ໄດ້ກໍບໍ່ໄດ້. ໂດຍ ໂດຍ ນັ່ງຢູ່ກ່ອນກໍໄດ້ເນາະແມ່ເນາະ. ດຽວອັນບໍ່ແລເຮົາຊິເອົາເງິນໄປໃຫ້ໄປຊື້ຢາດອກ. ນັ່ງໃກ້ໆພີ້ແຫຼະ. ໂດຍ ໃກ້ໆພີ້ແຫຼະ. ໂອ້ຍ ພີ່ນ້ອງເອີຍ ກະບາບກະເບາະ ຕາອີ່ຕົນເນາະ. ໂອ້ຍ ເອີ ໃຜມາທາງໄກກະ ຄືເຂົາດູຖູກເຮົານະ. ໂດຍ ເຮົາບໍ່ມີ ຂໍເຂົ້າໃນຫ້ອງນ້ຳ ເອົາເຂົ້າໄປ ເອົາເຂົ້າໄປຮອດໃນ ໃຜບໍ່ມີອ່າງນ້ຳເນາະ. ເອົາ ຄື ໂອ້ ແບບຄົນມາ ຫຼືວ່າແບບຂໍເຂົ້າຫ້ອງນ້ຳເຈົ້າແບບນີ້ບໍ່? ເຂົາກໍເຂົ້າໂລດໄດ໋ ບໍ່ມາແຕ່ບ່ອນອື່ນ ຂີ່ລົດເກັງລົດຫຍັງນະ ຜູ້ຊຽນໄປຊ່ອຍເຮືອນຫຼັງນັ້ນ ໄປຊ່ອຍເຮືອນຫຼັງນີ້. ໂດຍ ໂດຍ ເຂົາ ເອີ ເຂົາເວົ້າວ່າຫ້ອງນ້ຳເນາະ ອັນນີ້ຫັ້ນເນາະ. ເຂົາກໍວ່າຫາຫ້ອງນ້ຳ ແລ້ວມັນຢູ່ໃນນີ້ ເຂົາກໍຍັງວ່າເຮືອນຫ້ອງນ້ຳນອນເນາະ. ເອີ ດີບໍ່ດີເຂົາຫາເລື່ອງໃສ່ວ່າ ອັນລູກຊາຍຂ້ອຍກັບຂ້ອຍ ເຈົ້ານອນໄປນອນມາພັດຊີ້ກັນແຫຼະ. ເອົ້າ ເນາະ ເອີ ຊ່າງເວົ້າ ເຮັດແນວໃດເນາະ ຄົນເຮົາມັນບໍ່ມີ ພີ່ນ້ອງເອີຍ. ມັນບໍ່ມີ ເຮັດແນວໃດ ມັນກໍຈຳເປັນແຫຼະເນາະແມ່ເນາະ. ໂອ້ຍ ວ່ານອນຂ້າງກັນກັບແນວລູກກັບແມ່ ພີ່ນ້ອງເອີຍ. ເມື່ອວານນີ້ກໍໄປຂາຍທາງນີ້ແຫຼະ. ໄດ້ມື້ໜຶ່ງເທົ່າໃດແມ່ ໄປຂາຍແບບຊີ້ຫະ? ລາງເທື່ອຫ້າຫົກມື້ຫັ້ນໄດ້ບໍ່ໂລໜຶ່ງ. ຫ້າຫົກມື້ໄດ້ໂລໜຶ່ງ. 30 ເພິ່ນວ່າ ປານາງ ຮະ ຄົນຕາຍໄດ້ຫວາ ຈັກສົບສອງສົບ. ອ້າວ ຂ້ອຍມີເງິນ 30 ເອີ 30 ກໍຢ່າເຈົ້າຄ້າງຂ້ອຍໄວ້. ໂອ້ 10 ພັນນະ. ສະແດງວ່າ ບໍ່ໄດ້ກິນເລີຍເດ້. ເຖິງຊິທຸກຍາກແບບນີ້ພີ່ນ້ອງ ແຕ່ວ່າຍັງເຂົ້າສຳມະໂນຕົວເລກເນາະ ເຂົ້າວຽກບ້ານການເມືອງ. ມີ ໂອ້ ດີ ດີແມ່ເອີຍ. ໂດຍ ໂດຍ ບັດນີ້ຄືເຂົ້ານ້ຳຊຳປານີ້ກໍຊື້ມາເທື່ອລະໂລເທື່ອລະໃດບໍ່? ບໍ່ ບໍ່ໄດ້ຊື້ ເຂົາໃຫ້ ເຂົາໃຫ້ ເຂົ້າສຸກໃນຕະຫຼາດຫັ້ນ ເຂົາກໍປັ້ນໃຫ້ ໂງນໃຫ້ ລາງເທື່ອເຮືອນນັ້ນເອົາເຂົ້າສອກເຂົ້າສານໃຫ້ກໍ ດັບລະໂລ ມັນກໍມາສອງເທື່ອມັນກໍເບິດເນາະ. ໂດຍ ໂດຍ ມັນບໍ່ມີເຮັດໃດ. ເຮົາຢາກເອົາຫຼາຍ ເຮົາກໍເກງໃຈ ເຮົາ ແມ່ນ ເອົານ້ຳເພິ່ນ ແບບຄືແຕ່ລະມື້ນະ ແມ່ຕູ້ບໍ່ໄດ້ຢູ່ ມີແຕ່ໄປຮັບຈ້າງຄູ່ມື້ເນາະ ໄປຄູ່ມື້ ລູກຊາຍເດ້ຊະ ເພິ່ນເຮັດຫຍັງຊະແມ່ ແບບວຽກເພິ່ນນັ້ນ ໄປຫາກຳ ໄປແບກຢູ່ບ່ອນ 11 ແຍກ ຍ່າງໄປ ຍ່າງ ໂອ້ ຍ່າງບໍ່ໄດ້ແລ້ວກະ ລາງເທື່ອມາຮອດ ບໍ່ທັນໄດ້ຮອດຫຼັກ 12 ແມ່ເອີຍ ມາເອົາເຮົາແດ່ ຄານ ຈົນໄດ້ນອນໄປແລ້ວນະ ນຳຫ້ອງນຳຫຍັງ ອັນບ່ອນປ້ຳນ້ຳໝອກນ້ຳມັນນັ້ນ ຂ້ອຍກໍໄດ້ນອນເບິດແລ້ວກັບລູກຂ້ອຍນັ້ນ ນອນ ຖືວ່ານອນທົ່ວເບິດ ເມື່ອຍຢູ່ໃສກໍນອນຢູ່ຫັ້ນ ເມື່ອຍ ລູກມາບໍ່ໄດ້ ໄຂ້ ເຮັດຈັ່ງໃດ ມັນພໍແຮງ ຈັກປີແລ້ວອາຍຸເພິ່ນນະແມ່? 30 ປາຍ 35 ໂອ້ ຖືວ່າສູ້ຊົນກັບລູກຊາຍສອງຄົນ ໂອ້ຍ ອັນ ຂໍອະນຸຍາດເດີແມ່ເດີ ພໍ່ຕູ້ເພິ່ນບໍ່ໄດ້ມີບໍ່? ບໍ່ ຕາຍແລ້ວ ໂອ້ ໄດ້ຢູ່ອັນ 40 ຫຼື 50 ປີແລ້ວ ອັນເຈົ້າມີລູກຜູ້ດຽວນີ້ບໍ່? ລູກຂ້ອຍຫ້າຄົນ ແລ້ວບາດນີ້ຂ້ອຍຜິດພາດນະ ອອກລູກມາແລ້ວຜີປອບກິນ ເອົ້າ ເບິດສີ່ຄົນ ໄດ້ແຕ່ຜູ້ດຽວ ຍັງຜູ້ດຽວນີ້ ກໍຊິວ່າຜີປອບຜີໂພງ ອັນມັນກິນຫັ້ນບໍ່ ຍ້າຍຢູ່ເລື້ອຍໆເດ້ ເຮົາບໍ່ມີ ບໍ່ມີບ່ອນທີ່ຈອດທີ່ຈັ້ງ ໄປຢູ່ທົ່ວເບິດ ບໍ່ມີ ຢູ່ຕາມຕະຫຼາດຕະລີ ຢູ່ນຳ ອັນ ເຂົາວ່າເຈົ້າຊິໄປຢູ່ບໍ່ບ່ອນຫັ້ນບ່ອນນີ້ ໄປ ເຂົາກໍໄປຖອກຊັກກະໂຫຼງຂີ້ເຫຍື້ອເຂົາ ຂີ້ເຫຍື້ອເຂົາເຕັມທີ່ພຸ້ນນະ ໂດຍ ໂດຍ ກາງຄືນ ເຈົ້ານອນໃນນີ້ເດີ ວ່າເຂົາ ຕົວເອງກໍວ່ານອນຄັກແລ້ວ ຕື່ນມື້ເຊົ້າມາ ໂອ້ຍ ມີແຕ່ໜອນໃນຫົວນາງ ເອົ້າ ຈົນບໍ່ມີບ່ອນເນາະ ອາບນ້ຳ ຊ່າງວ່າແທ້ເນາະ ຂໍ ໂດຍ ເພິ່ນ ໂດຍ ແມ່ເອີຍ ຂ້ານ້ອຍຂໍນ້ຳແດ່ ຂ້ານ້ອຍທຸກຍາກ ເອີ ມາຢູ່ຊະ ມາຢູ່ ເຂົາເວົ້າວ່າເຮົາລະມັກຜົວເກົ່າ ເອົ້າ ມັກເນາະ ຈັ່ງໃດ ພໍຊິຕາຍຢູ່ຕົວເອງ ໂດຍ ບັດນີ້ເລີຍເລ່ລ່ອນໄປມາ ແລ້ວຢູ່ກັບລູກຊາຍບັດນີ້ເນາະ ເລ່ລ່ອນໝົດ ເລ່ລ່ອນແຫຼະ ຄັນວຽງຈັນບໍ່ ໂດຍ ຊິນອກຊິໂນບໍ່ ແຕ່ວ່າຍັງໄຄມີທີ່ເປັນຂອງຕົວເອງເນາະແມ່ເນາະ ເພິ່ນຊ່ອຍ ເຂົາເວົ້າຄົນຕົກຄ້າງ ເຂົາຍື່ນສຳເລັດຄວາມ ເຂົາຍື່ນສຳເລັດຄວາມເຂົາ ໂດຍ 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 ແມ່ນແຫຼະ ພື້ນມາຫຍັງແລ້ວກໍໄປຫາແບກຢູ່ພຸ້ນຜູ້ດຽວ ລູກ ລູກເຮັດບໍ່ໄດ້ ສະບາຍດີເດີອ້າຍເດີ ສະບາຍດີລູກ ໂດຍ ໄຂ້ບໍ່ເຈົ້ານະ? ໂດຍ ແມ່ນ ໂອ້ ພີ່ນ້ອງເອີຍ ໄປສາມມື້ນີ້ແຫຼະ ສາມມື້ ເປັນແນວໃດ ເຈັບຫົວບໍ່? ເຈັບຫົວ ແລ້ວກະອາການກໍແບບວ່າວິນໆແດ່ ຍ່າງໄປເນາະກັບແມ່ແຕ່ລະມື້ ມື້ນີ້ບໍ່ໄຫວແຮງລະພັກຜ່ອນ ແມ່ນ ເອີ ໂດຍ ໂດຍ ເອົາ ຈັກໜ້ອຍເຮົາຈັ່ງຊິເອົາເງິນໄວ້ໃຫ້ຊື້ຢາເນາະອ້າຍເນາະ ໂດຍ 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 ເອີ ເອົາພັກຜ່ອນກ່ອນກໍໄດ້ ໂດຍ ໂອ້ຍ ພີ່ນ້ອງເອີຍ ລາວຢູ່ກັບແມ່ລາວສອງຄົນ ຝົນຕົກກໍຮົ່ວເບິດເນາະອ້າຍເນາະ ແມ່ນ ເອີ ເບິ່ງລາວກະ ກໍຍັງບໍ່ໄດ້ຢູ່ຊ້ຳອັນນີ້ ໂດຍ ບໍ່ຢູ່ຊ້ຳອັນນີ້ ເມື່ອຢ່າງບໍ່ຢູ່ ອ້າຍກໍບໍ່ແຂງແຮງປານໃດເນາະ ເບິ່ງກໍໄດ້ ແມ່ນ ເອີ ໄດ້ ພີ່ນ້ອງເອີຍ ກັບອັນຄຸສີອັນນັ້ນແຫຼະ ຊາມນັ້ນກັບຄຸສີນີ້ໄຫຼໄປຫັ້ນ ໂດຍ ຕົງ ແຕ່ລະມື້ນະມີແຕ່ຍ່າງບໍ່ອ້າຍ ກັບແມ່ແຕ່ລະມື້ນະມີຍ່າງໄປ ແມ່ນ ຍ່າງມາເນາະ ຍ່າງ ເອີ ຍ່າງ ບັດນີ້ໄປຫາຮັບຈ້າງ ບາງເທື່ອເພິ່ນເອົາເຂົ້າໃຫ້ກໍເອົາເນາະ ເອົາເງິນໃຫ້ກໍເອົາບໍ? ຂໍໂທດ ເອີ ອັນຊິໄປໄດ້ອັນເຂົ້າ ຊິໄປໄດ້ເງິນນະ ຂໍໂທດ ເປັນແນວໃດ? ລົງໄປນັ້ນ ຢູ່ສີ່ແຍກນັ້ນ ມັນແບບວ່າ ມື້ໄດ້ມື້ບໍ່ ໂອ້ ແບບ ມີແຕ່ເຮົາລົງໄປແລ້ວສ່ຽງ ສ່ຽງ ເວົ້າແລ້ວກໍຍ່າງກັບຄືນບໍ່ອ້າຍ ຄັນບໍ່ມີວຽກກະ ແມ່ນ ໂອ້ ຍ່າງກັບຄືນ ເວົ້າແລ້ວໄປແບກເຄື່ອງບໍ່ ແບກຫາມແບກເຄື່ອງນີ້ບໍ່ ເອົາ ແມ່ນ ສູ້ໆເດີອ້າຍເດີ ນອນພັກຜ່ອນຊະເນາະ ໂດຍ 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 ໂອ້ຍ ພີ່ນ້ອງເອີຍ ເບິ່ງບ່ອນຢູ່ບ່ອນເຊົາເພິ່ນ ເຫັນແມ່ຕູ້ເພິ່ນເວົ້າໃຫ້ຟັງແລ້ວກໍຫົດຫູ່ ພີ່ນ້ອງເອີຍ ຊີວິດເຮົາມັນບໍ່ຄືກັນເນາະແມ່ເນາະ ມັນບໍ່ຄືກັນ ເອີ ຢ່າງເຂົາໃຫ້ແລ້ວ ບໍ່ເກີນ 50 ພັນ ໂດຍ ຄົນອື່ນນັ້ນ ເຂົາເວົ້າມາຢູ່ບ່ອນດົງນະຄັບ ວ່າລ້ານໜຶ່ງ 2 ລ້ານ ເຂົ້າຄືກັນ ອັນນີ້ ໂດຍ ເຂົ້າອັນນີ້ໄດ້ກິນມາ ເພິ່ນເອົາມາໃຫ້ວາງກ່ອນຫັ້ນ ເຂົ້າອັນສອບໜຶ່ງ ໂດຍ ໂດຍ ບໍ່ແມ່ນຊິກິນແຕ່ປາກເຮົາດອກ ລົງໄປໃສ່ວັດໃສ່ວາ ໂອ້ ຜູ້ເຂົາມາທານເຮົາ ໂດຍ ໂດຍ ອັນປັດເຂົ້າພະເຢຊູເຂົາພັດ ຖືວ່າເວົ້າແມ່ຕູ້ນີ້ກໍແບບເຮັດນຳວັດນຳວາເນາະ ເຮັດນຳວັດນຳວາ ລົງຈັ່ງຫັນເພນບໍ່ແມ່ ຄັນຜູ້ໃດເອົາເຂົ້າເອົານ້ຳມາໃຫ້ລະ ເຮົາກໍໄປ ລົງວັດລົງວາໃຫ້ເຂົາ ຜູ້ໃຫ້ມາທານໃຫ້ເຮົາ. ໂດຍ. ໃຫ້ເຂົາຂຶ້ນ ໃຫ້ເຂົາເກີດ. ຫຼັກອັນນີ້ຊິເຊທັບແມ່ຕູ້ແລ້ວນີ້ເນາະ. ໂອ້ຍ ຍັງບໍ່ໄດ້ເຮັດ. ຖ້າບໍ່ໄປພັດ ຄັນວ່າຂາດພັດບໍ່ໄດ້ກິນເນາະ. ຄືແນວນີ້ບໍ່ໄດ້ກິນແລ້ວ ຊິໄດ້ກິນຫຍັງ? ຄັນເພິ່ນ ເຂົ້າເຈົ້າມາມື້ແລງນີ້ມີຢູ່ບໍ່ຫະ? ບໍ່ມີ. ບໍ່ມີ. ຄືເວົ້າແລ້ວກໍໄປຮັບຈ້າງເພິ່ນເອົາເຂົ້າສຸກໃຫ້ ແລ້ວກໍປັ້ນມາເນາະ. ມາສະຕິກສະຫຍັງກິນລູກນັ້ນແຫຼະ ໄດ້ຕົ້ມໄວ້ຊື່ໆ. ວິດເຂົາສຳພາດແລ້ວ ແລ້ວກໍໄປແລ້ວບາດ. ໂດຍ. ໃຫ້ລູກຢູ່ເຮືອນ ແມ່ກໍໄປແລ້ວ 3 ໂມງກໍມາອີກແລ້ວ ຍ່າງມາອີກ. ຍ່າງໄປຍ່າງມາ. ຍ່າງໄປຍ່າງມານີ້ແຫຼະ. ເພາະວ່າລູກກໍເຂົ້າມາຫາເຈົ້າສອງເທື່ອບໍ່ພໍ້ວ່າ ເອົ້າ ອັນເພິ່ນໄປໃສເນາະ ພີ່ນ້ອງເນາະ. ຖ້າຜູ້ໃດຢາກຊົດຊ່ວຍແມ່ຕູ້ເພິ່ນມາ ພີ່ນ້ອງເອີຍ ຫຼືວ່າອີ່ຫຍັງຕ່າງໆເນາະ ຖ້າວ່າຜ່ານບ່າວພາມີກໍຊິເອົາມາມອບໃຫ້ເພິ່ນ. ຕາອີ່ຕົນເພິ່ນອີ່ຫຼີເດ້ ພີ່ນ້ອງເອີຍ ເບິ່ງບ່ອນເຮັດຢູ່ຄົວກິນ ໂອ້ຍ ບ່ອນນອນ. ປ້າແມ່ພາເຮົາເບິ່ງອີກປະ ເລາະເບິ່ງທາງນີ້ດູ ຖ້າຍັງບໍ່ທັນໄປເຫັນເດ້ ຂ້າງເບິ່ງນີ້ຫະ. ຄືວ່າສັງກະສີໂຕນີ້ນີ້ປະມານຈັກແຜ່ນນີ້ແມ່ ມີຕອນນີ້? ປະມານຫ້າເນາະ. ເບື້ອງນີ້ຫ້າເດ້ ເບື້ອງນີ້ ບໍ່ ໂຕເຈົ້າໃສ່ຕອນນີ້ແຫຼະ. 10 ແຜ່ນ ເພາະວ່າມັນອັນ ກໍຊິວ່າມັນອັນ 10 ແຜ່ນ ມັນຕໍ່ກັນອັນນັ້ນເນາະ. ບໍ່ ອັນ ຖ້າວ່າມີສັງກະສີໃໝ່ເນາະ ເຮັດກວ້າງກວ່ານີ້ນີ້ ຄືຊິໄດ້ລູກວ່າ. 15 ແຜ່ນ. ອັນນີ້ຫາບໍ່ໄດ້ແອ້ມບໍ່ນີ້ຫາ ອັນແບບໃສ່ໄວ້ຊື່ໆ ບໍ່ໄດ້ຕອກບໍ່? ບໍ່ໄດ້ຕອກ ເພາະວ່າອັນ ພາມາເຮຍມັນລຸ. ໂອ້ ແລ້ວເອົາອັນນີ້ໃສ່ຊື່ໆ. ມີແຕ່ອອກທາງດຽວ ເວົ້າແລ້ວກັນເນາະ. ອອກທາງດຽວເທົ່ານີ້. ອັນນີ້ໝູ່ຂອງລູກຊາຍມາເຮັດໃຫ້ ເພິ່ນວ່າ ພີ່ນ້ອງ. ຂ້າງອັນນີ້ກໍເອົາຜ້າຢາງກົກເອົາໃຫ້ແດ່ ຂອງມັນລຸເບິດ ລຸເບິດເຄິ່ງອັນນີ້ແຫຼະ. ຄັນໄດ້ອັນໄມ້ຈອກມາ ຄັນໄດ້ຝາກະຈາດອີ່ຫຍັງມາແອ້ມເນາະ ອັນນີ້ ຝາກະຈາດກໍ 70-80 ແລ້ວ ເຂົາກໍບໍ່ກ້າ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ຄືວ່າອັນນີ້ນີ້ແອ້ມໄວ້ເນາະ. ຮັບຈ້າງ ຂ້ອຍກໍໄປຮັບຈ້າງເອົາອັນນີ້. ໂດຍ. ເຂົາເອົາໃຫ້ແລ້ວກໍເອົາມາບໍ່ໄດ້ເດ້ເຮີ້ຍເອີຍວ່າ ຈ້າງສຳລໍ້ໃຫ້ ເຂົາກໍຈ້າງສຳລໍ້ໃຫ້. ໂດຍ. ນີ້ແຫຼະ ອັນນີ້ແຫຼະ. ໂດຍ. ຈ້າງນີ້ແຫຼະ. ເພິ່ນບໍ່ຄ່ອຍແຂງແຮງປານໃດບໍ່ແມ່ ລູກຊາຍຫະ? ບໍ່ແຂງແຮງ ເບິດເທົ່ານັ້ນແຫຼະ. ໂດຍ ໂດຍ. ຄືພໍ່ເພິ່ນ ພໍ່ເພິ່ນກໍແນວນັ້ນ. ພັດເປັນໄຂ້ບໍ່ສະບາຍຊ້ຳເນາະ. ຄັນໄປນີ້ ຄັນໄປເຮັດວຽກເຮັດງານນີ້ກໍບໍ່ເຄີຍດອກຊິຖຽງໝູ່ ມີແຕ່ເຂົາຕີມັນ. ເອົ້າ ເນາະ ຊ່າງວ່າ ຕີກັນຈົນເຂົ້າໂຮງໝໍ. ເອົ້າ ຈົນໄປເວົ້າເປັນຄວາມກັນ ໃຫ້ອ້າຍໄປເວົ້າ. ເຮົານະມີແຕ່ສອງອ້າຍນ້ອງໜຶ່ງ ອ້າຍເຮົາກໍຢູ່ບ່ອນຫຼັງທະນາຄານ ຢູ່ໃຜຢູ່ມັນ ບໍ່ປາກ. ແລ້ວເພິ່ນກໍບໍ່ໄດ້ມີບໍ່? ບໍ່ ເພິ່ນກໍມີຄົນຊ່ວຍຄືກັນ. ໂອ້ ເນາະ ບ່າວວີນີ້ແຫຼະໄປຊ່ວຍ. ເຮົາກໍເບິ່ງນຳຄລິບບ່າວລີຫັ້ນແຫຼະແມ່ເອີຍ. ນີ້ແຫຼະ ຕາກະບາບເນາະແມ່ເອີຍ ຊີວິດເຈົ້າກໍ ໂອ້ຍ ພີ່ນ້ອງເອີຍ. ອັນນີ້ເດ້ສະ ຜ້າຫົ່ມຕຸ້ມເຈົ້າບໍ່ນີ້ແມ່? ຜ້າຫົ່ມຕຸ້ມມັນປຽກ. ເອົ້າ ມັນບໍ່ໄຫວ. ແບບຝົນຕົກແຮງແລ້ວເລີຍ ມາ ບໍ່ແມ່ນຜ້າຫົ່ມດອກ ເພາະວ່າອັນເສື້ອພອງນ້ຳໂຕໆເຂົາຫັ້ນນະ. ໂອ້ ເຂົາຖິ້ມແລ້ວ ເຂົາວ່າອະນາໄມໃຫ້ແດ່ແມ່ເຖົ້າບ້ານ ແລ້ວຈະເອົາເມືອກະແບກອັນນີ້ແຫຼະມາ ເຂົາເລີຍເຫັນ ເຂົາເລີຍ ໂດຍ. ເຂົາກໍເຫັນໄດ້ອັນໂທລະສັບເບິ່ງແລ້ວ. ນີ້ແຫຼະພີ່ນ້ອງເອີຍ ມັນຫັກຜຸພັງໝົດແລ້ວເຮືອນເພິ່ນເນາະ ເພາະວ່າລາວຊັນສັງກະສີໄວ້ ລາວເອົາໄມ້ມາໃສ່ ນີ້ ລາວກໍວ່າລູກລາວກໍເປັນຄົນແນວນີ້ພີ່ນ້ອງເອີຍ ສ່ວນຫຼາຍມີແຕ່ເຂົາຕີເພິ່ນວ່າ. ເອົາແມ່ເອີຍ ເບິ່ງພີ່ນ້ອງເອີຍ ມັນຊິໄດ້ຮອດມື້ໃດເນາະ ມັນຫັກຜຸພັງໝົດແລ້ວ ລາວເອົາຢາງມາໃສ່ ສ່ຳແຮງຜູ້ເຖົ້າແລະເກັບມາ ເພິ່ນເວົ້າວ່າ ມີແຕ່ແບກມາ ເພິ່ນວ່າ. ນີ້ແຫຼະເນາະ ຖ້າມີຜູ້ໃດ ຜູ້ໃຫຍ່ໃຈດີໃຈບຸນ ພີ່ນ້ອງເອີຍ ຢາກຊ່ອຍເລື່ອງສັງກະສີ ຫຼືວ່າເລື່ອງໄມ້ເລື່ອງຫຍັງເນາະ ເຮັດເຮືອນເຮັດຊານໃຫ້ແມ່ຕູ້ນາງເພິ່ນ ພີ່ນ້ອງເອີຍ ສາມາດທັກມາໄດ້ເດີເນາະ ບ່າວພາມີຊິມາມອບໃຫ້ເພິ່ນ ພີ່ນ້ອງເອີຍ ຫຼືວ່າມາດຳເນີນການໃຫ້ແມ່ຕູ້ເພິ່ນ ພໍໄດ້ເພິ່ນມີບ່ອນຢູ່ບ່ອນເຊົາຄືບ້ານຄືເມືອງເຂົາເນາະ. ຄືວ່າເບິດໃນນີ້ກໍມີແຕ່ລາວແຫຼະພີ່ນ້ອງເອີຍ ທີ່ວ່າຈົນສຸດໆເນາະ ໃນໝູ່ບ້ານນີ້. ມັນຮົ່ວ ມັນຮົ່ວຢູ່ລຸ່ມ ມັນໂຕກບໍ່ໄດ້. ມັນຮົ່ວບໍ່ນີ້ຫະແມ່? ຂອງອັນເຂົາໄວ້ໃນຫ້ອງນ້ຳ ແລ້ວເຂົາກໍໃຫ້. ໂອ້ ອັນນີ້ເຄື່ອງນຸ່ງແພຖືບໍ່ໄດ້ໄວ້ໃນ ແລ້ວໄວ້ນອກຕາກຝົນເບິດເລີຍນີ້ເນາະ. ບໍ່ ອັນນີ້ໄວ້ປົກ ເວລາໄດ້ລົດໄດ້ຫຍັງແລ້ວປົກລົດ. ໂອ້ ນ້ຳກິນ. ເອົາ ບັດນ້ຳເດ້ຊະແມ່ ເຈົ້າກິນນ້ຳຢູ່ໃສຊະ? ເອົາຢູ່ຕະຫຼາດໂລກພຸ້ນແຫຼະ. ແບກມາຫາບມາບໍ່? ຫາບມາໄດ້ແຕ່ສອງອັນສາມອັນ ເຮົາກໍແບກມາ ຄັນບໍ່ໄດ້ເຮົາກໍກິນນ້ຳແຫຼະ ນ້ຳບາດານນຳເພິ່ນຫັ້ນແຫຼະ. ຂໍນ້ຳເຮືອນຫຼັງນັ້ນມາໃຊ້. ນ້ຳແລ້ວກໍມັນບໍ່ເປັນຕາກິນ ເຈົ້າກໍເບິ່ງແລ້ວອອກສີເບິດແລ້ວ. ອອກ ສີເບິດແລ້ວ. ບັດນ້ຳໃຊ້ກໍບໍ່ມີເນາະ. ນ້ຳໃຊ້ ຄັນບໍ່ມີນ້ຳຝົນແລ້ວ ມັນວ່ານ້ຳຝົນຕົກມັນກໍຄືເກົ່າ ສັງກະສີມັນຂີ້ໝ້ຽງເນາະແມ່ເນາະ. ໄປຊັ້ນເນາະ ໄປພຸ້ນ ດຽວລູກຊິເອົາເງິນໄວ້ໃຫ້ໄປຊື້ຢາໃຫ້ລູກຊາຍກ່ອນ. ໂອ້ຍເນາະ ຄືວ່າຄົນເຮົາຜູ້ບໍ່ມີກໍບໍ່ມີອີ່ຫຼີເດ້ພີ່ນ້ອງເອີຍ. ບໍ່ມີອີ່ຫຼີນີ້. ມື້ແລງກໍບໍ່ມີເຂົ້າມາລາວວ່າ. ບໍ່ມີເຂົ້າມາ. ຈັກຊິໄດ້ກິນຫຼືບໍ່ໄດ້ກິນ ວ່າບໍ່ໄດ້ກິນກໍເຮືອນຫຼັງນັ້ນ ຫຼັງອັນຜູ້ອັນເຂົາຊື້ນົມຊື້ຫຍັງນີ້ເດ້ ເຂົ້າເຫຼືອ. ໂອ້ ອັນນີ້ເຂົ້າເຂົາເຫຼືອແຫຼະ ເຂົາເອົາມາໃຫ້. ເອົາແມ່ເຖົ້າເຂົ້ານີ້ ເຂົາວ່ານັ້ນນະ ກໍເອົາ. ເບິ່ງພີ່ນ້ອງເອີຍ ມັນຄືເປື້ອນແທ້ແມ່ ກໍກິນບໍ່ແບບນີ້ນະ? ກິນແລ້ວ ເຮັດໃດມັນບໍ່ມີ. ອົດເອົາແຫຼະ ເຮັດໃດມັນບໍ່ມີ. ເອົາຊະເນາະ ເຮົາຊິເອົາເງິນໃຫ້ເຈົ້າເດີແມ່ຕູ້ເດີ. ກະ ບໍ່ມີ. ໂດຍ. ເຂົາໃຫ້ກໍເອົາ ເຮັດໃດໄປກິນເຂົາກໍບໍ່ໄດ້. ໂດຍ. ແນວບໍ່ມີ ຄົນບໍ່ມີ. ເຮົາຊິເອົາເງິນໄວ້ໃຫ້ເຈົ້າ ເຮົາກໍມີບໍ່ຫຼາຍ ແຕ່ເຮົາຢາກແບ່ງປັນແມ່ຕູ້ເອີຍ. ໃຫ້ເຈົ້າສູ້ໆເດີແມ່ເດີ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ອ່ະແມ່ ອ່ະ ໃຫ້ມີກວ່າເກົ່າ. ໂດຍ. ຫາອັນໃດກໍໃຫ້ໄດ້. ບ່າວພາມີເດີ. ໂດຍ. ໂດຍ ອັນນີ້ນະ ແບບເປັນເງິນຜູ້ໃຫຍ່ເພິ່ນໃຫ້ລູກໃສ່ຄ່ານ້ຳມູກນ້ຳມັນ ແຕ່ວ່າລູກຊິເອົາມາໃຫ້ແມ່. ໂດຍ ໂດຍ. ຝາກຂອບບຸນຂອບຄຸນແມ່ໃຈດີຢູ່ຕ່າງປະເທດແດ່ເດີ. ໂດຍ. ໃຫ້ເພິ່ນຮັ່ງໃຫ້ເພິ່ນມີກວ່າເກົ່າ ຢ່າໃຫ້ເພິ່ນທຸກເພິ່ນຍາກ. ໂດຍ. ຢ່າໃຫ້ເຖົ້າໄວ. ໂດຍ. ບໍ່ໃຫ້ເຖົ້າໄວ ໃຫ້ຍາວນານໄປຕະຫຼອດ. ໃຫ້ລ່ຳລວຍເນາະ. ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຮັ່ງເພິ່ນມີກວ່າເກົ່າ ທຸກຍາກກໍໃຫ້ມັນມີເງິນເງິນຄຳມາ ແລ່ນມາຄວກໆ. ໂດຍ. ແຕ່ນີ້ແຫຼະເພິ່ນ ມື້ນັ້ນເພິ່ນ ບ່າວວີເອົາໃຫ້ຂ້ອຍເບິ່ງ ເຫັນແຕ່ກະໂຕ ກະໂຕນະບັກໃຫຍ່ໜຶ່ງ. ໂອ້ ທາງໜ້າເພິ່ນພັນ ຫົວເພິ່ນປ້ອມໆ. ໂດຍ ໂດຍ. ເອົາ ທຳອິດກໍເຮົາກໍບອກວ່າ ຢາກໄດ້ອັນຊື່ເພິ່ນຊື່ໆ ບ່າວວີບໍ່ໃຫ້ ກໍຢາກໄດ້ຊື່ເພິ່ນຫັ້ນ ໂຕເອງບໍ່ເປັນໜັງສື. ອັນຈື່ຢູ່ບໍ່ ອັນໃຜຊື້ທີ່ທາງໃຫ້ເຈົ້ານີ້ ຈື່ຢູ່ບໍ່ ເພິ່ນຊື່ແນວໃດ? ຊື່ບ່າວວີ ອັນ ບໍ່ ອັນ ແມ່ບຸນທະວີ. ແມ່ບຸນທະວີ. ແມ່ບຸນທະວີກັບ ໂອ້ ອັນແມ່ ເພິ່ນເບິ່ງເຈົ້າຢູ່ໄດ໋ຕອນນີ້ເດີ ເພິ່ນເບິ່ງເຈົ້າຢູ່ເດີ. ແມ່ປັດວ່າ ຄິດຮອດເພິ່ນຢູ່ບໍ່ນີ້ ເພິ່ນເບິ່ງຢູ່ຕອນນີ້ ຄິດຮອດເພິ່ນຢູ່ບໍ່? ຄິດຮອດຢູ່ໃດ໋. ໃຫ້ພອນເພິ່ນຢູ່ ກັບແມ່ປັດຢູ່ອັນບ້ານພຽງພຸ້ນ ອັນເພິ່ນໄປຢູ່ນັ້ນ ແມ່ປັດກັບແມ່ ແມ່ບຸນທະວີ. ອໍ ເອົາ ຈັ່ງໃດລູກກັບປະເດີ ທາດໂພນ ແມ່ຄຳທາດໂພນເນາະ. ແມ່ຄຳທາດໂພນ. ໂອ້ ຢູ່ດີມີແຮງ ມື້ໜ້າມີຜູ້ໃຫຍ່ຊ່ອຍມາແລ້ວຊິເອົານັ້ນນີ້ມາໃຫ້ ຄັນເພິ່ນຊ່ອຍມາເດີ. ຂໍເຂົ້າຂໍນ້ຳນຳເພິ່ນ. ຫຼັກໆກໍຢາກໄດ້ເຂົ້າກິນ. ບໍ່ມີເຂົ້າກິນແລ້ວມື້ແລງນີ້ ເຮັດໃດມີເທົ່ານີ້ແຫຼະ. ເອົາ ສູ້ໆເດີ. ບໍ່ໄດ້ຫຼາຍກໍ 3 ໂລກໍເອົາ ພໍໄດ້ຊູລາວນະ. ວ່າຈັ່ງໃດເກາະ? ໄດ້ 3 ໂລກໍເອົາ. ຂໍເຂົ້າ 3 ໂລ. ພໍໄດ້ກິນນີ້. ໂອ້ ໄດ້ກິນຕອນແລງກັບມື້ອື່ນນີ້ ມື້ອື່ນກໍໄດ້ເລັກໄປຫາຮັບຈ້າງຮັບບາຍແລ້ວ ເຮັດໃດ. ໂດຍ ໂດຍ. ແມ່ນະເວົ້າວ່າ ໂອ້ຍ ເຂົາເອົາເຂົ້າມາໃຫ້ ເຂົາບໍ່ໃຫ້ດອກ ອັນ 3 ໂລ ເຂົາກໍເອົາເປົາເພິ່ນແລ້ວມາໃຫ້. ໂອ້ຍ ຄັນໄດ້ເປັນເປົາ ຂ້ອຍແຮງຊິໄປວັດໄປວາໃຫ້ເພິ່ນແຫຼະ. ມັກທຳບຸນເນາະແມ່ເນາະ. ມັກແລ້ວ ບໍ່ເວົ້າແລ້ວ. ພຸ້ນໄດ໋ຂ້ອຍໄປ ພູສັງແຮພຸ້ນຂ້ອຍໄປຫາ. ໂອ້ ໄປນັ່ງທຳນະ ບໍ່ໄດ້ເຂົ້າອັນພະເຢຊູນຳເຂົາ. ໂດຍ ໂດຍ. ເອົາເນາະ ເຮົາກັບໄດ້ຊະບັດນີ້ເດີ. ຢູ່ດີມີແຮງແມ່. ຫຼາຍໆເດີ. ໂອ້ ໂຊກໝານ ໂຊກໝານ. ໂດຍ ໂດຍ. ໂອເຄເນາະພີ່ນ້ອງເນາະ ມື້ນີ້ບ່າວພາມີເຂົ້າມາຫາແມ່ຕູ້ນາງເພິ່ນພີ່ນ້ອງເອີຍ. ໂອ້ຍເນາະ ເຫັນສະພາບບ່ອນເພິ່ນຢູ່ເພິ່ນເຊົາພີ່ນ້ອງເອີຍ ຖືວ່າຫົດຫູ່ໃຈເບິດໃນໝູ່ບ້ານທາດອິງຮັງເນາະພີ່ນ້ອງເນາະ. ເພິ່ນຢູ່ນີ້ແຫຼະພີ່ນ້ອງເອີຍ ເຂດບ້ານທາດອິງຮັງ ກໍມີແຕ່ເພິ່ນນີ້ແຫຼະພີ່ນ້ອງເອີຍ ທີ່ວ່າຈົນທີ່ສຸດກວ່າໝູ່ເນາະ. ຖ້າມີພໍ່ແມ່ພີ່ນ້ອງເນາະ ຢາກຊ່ອຍເພິ່ນເຂົ້າມາ ເຂົ້າສານອາຫານແຫ້ງ ຫຼືວ່າເຂົ້ານ້ຳພີ່ນ້ອງເອີຍ ຫຼືວ່າເປັນສັງກະສີ ຝາກະຈາດ ເປັນໄມ້ເປັນຫຍັງເນາະ ບ່າວພາມີກໍຊິມາເປັນສະພານບຸນໃຫ້ຜູ້ໃຫຍ່ ຫຼືວ່າຊິມາມອບໃຫ້ເພິ່ນພີ່ນ້ອງເອີຍ. ຄືວ່າອີ່ຕົນ ໄດ້ທີ່ໄດ້ທາງ ກໍຂອບບຸນຂອບຄຸນທາງແມ່ບຸນທະວີເນາະ ຜູ້ເພິ່ນຢູ່ຕ່າງປະເທດ ພີ່ນ້ອງເອີຍ ເພິ່ນຊື້ທີ່ຊື້ທາງຜ່ານທາງເບົາລີສາຍບຸນ ໄດ້ມາຊື້ທີ່ຊື້ທາງໃຫ້ເພິ່ນ ແລ້ວກະມາຢູ່ນີ້ປະມານປີສອງປີນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນ ນ້ຳໃນແມ່ຕູ້ເພິ່ນກໍບໍ່ມີ ເພິ່ນວ່າໄປຫາຂໍເຂົາ ແຕ່ລະມື້ນີ້ໄປຫາຮັບຈ້າງ ພີ່ນ້ອງເອີຍ ລາວກໍໄດ້ ແຖວຫຼັກ 8 ຫຼັກ 7 ເພິ່ນວ່າໄປຫາຮັບຈ້າງລ້າງຖ້ວຍລ້າງບ່ວງ ເຮັດເບິດທຸກສິ່ງທຸກຢ່າງ ເຂົ້ານ້ຳເພິ່ນກໍເອົາໃຫ້ ພີ່ນ້ອງເອີຍ ໄດ້ເຂົ້າສຸກມາ ແລ້ວກະມາກັບລູກຊາຍ ເພິ່ນວ່າ ເພິ່ນຢູ່ກັບລູກຊາຍສອງຄົນ ພີ່ນ້ອງເອີຍ ຢູ່ໃນຕູບນີ້ ລາວກໍບໍ່ຄ່ອຍແຂງແຮງປານໃດ ລູກຊາຍເພິ່ນກໍໄດ້ ໄປເຮັດວຽກເຮັດງານກໍເຂົາຕີ ລາວວ່າ ພີ່ນ້ອງເອີຍ ເປັນຄົນທີ່ວ່າບໍ່ແພ້ໝູ່ເນາະ ເວົ້າແລ້ວກໍໄດ້. ເອົາ ຂອບບຸນຂອບຄຸນເດີ ພີ່ນ້ອງເອີຍ ບ່າວພາມີກໍໃຫ້ເພິ່ນ 200,000 ເນາະ ເປັນເງິນແມ່ໃຈດີຢູ່ສະວິດເຊີແລນ ພີ່ນ້ອງເອີຍ ເພິ່ນໃຫ້ຄ່ານ້ຳມູກນ້ຳມັນມາ ແຕ່ບໍ່ໄດ້ເອົາດອກ ເພາະວ່າຊິຊ່ອຍເຫຼືອຜູ້ທຸກຜູ້ຍາກໄປ ພີ່ນ້ອງເອີຍ ແບ່ງປັນນ້ຳໃຈໃຫ້ພໍ່ແມ່ພີ່ນ້ອງເນາະ. ຈັ່ງໃດຝາກກົດໄລ້ກົດແຊເດີ ພີ່ນ້ອງເອີຍ ກໍເປັນອີກກຳລັງໃຈໃຫ້ແມ່ຕູ້ນາງເນາະ ກັບລູກຊາຍເພິ່ນ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ. ຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ້ກົດແຊເນາະ ພີ່ນ້ອງ ແລ້ວກະບໍ່ຂ້າມໂຄສະນາເນາະ. ໄປພົບພໍ້ຄລິບໜ້າ ພີ່ນ້ອງ ສະບາຍດີເດີ.